ປະທານໃຫ້ເຈົ້າມາເກີດ ແພດໝໍຜູ້ປະເສີດ ໃຜກໍເທີດທູນຫາ. ສະຖາບັນການຢາການແພດພື້ນເມືອງກອງທັບໃນປັດຈຸບັນ ໄດ້ກຳເນີດເກີດຂຶ້ນມາຈາກໂຮງງານຜະລິດຢາ 104 ກອງທັບ ໃນເມື່ອກ່ອນ, ໄດ້ຮັບການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ຈົນກາຍມາເປັນສະຖາບັນການຢາການແພດພື້ນເມືອງກອງທັບ, ເຊິ່ງມີໜ້າທີ່ ແລະ ພາລະບົດບາດໃນການຄົ້ນຄວ້າຜະລິດຢາພື້ນເມືອງລາວ, ຄົ້ນຄວ້າສູດຕຳລາຢາ, ຄົ້ນຄວ້າຫຼັກສູດການຮຽນການສອນຢາພື້ນເມືອງໃຫ້ວິຊາການແພດໝໍ ຢູ່ໃນສະຖາບັນແຫ່ງນີ້, ຕາມທິດຊີ້ນຳຂອງຄະນະພັກຄະນະບັນຊາກົມເສນາຮັກ, ກົມໃຫຍ່ພະລາທິການກອງທັບ, ເພື່ອຕອບສະໜອງຢາປິ່ນປົວ ແລະ ບຳລຸງສຸຂະພາບໃຫ້ນາຍ ແລະ ພົນທະຫານຂອງກອງທັບປະຊາຊົນລາວ, ພ້ອມທັງຈຳໜ່າຍອອກສູ່ສັງຄົມ, ເຊິ່ງປະກອບມີຢາຄັນເສັ້ນ, ຢາ RSR, ຢາແຄວໂຢ, ຢາດີໄອ, ຢາກາແລນ, ຢາດີລົງຂາວ, ແບັກເບີລິນ, ກາມິນ, ກາຫົກຕົ້ນ ແລະ ຢາປະເພດອື່ນໆທີ່ມີຄຸນນະພາບສູງ. ຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ ແລະ ປະຕິບັດໜ້າທີ່ການເມືອງຂອງໂຮງງານຜະລິດຢາ 104 ກອງທັບໃນເມື່ອກ່ອນ, ສະຖາບັນການຢາການແພດພື້ນເມືອງກອງທັບໃນປັດຈຸບັນ, ເຊິ່ງໃນທ່າມກາງການຕໍ່ສູ້ກູ້ຊາດ ແລະ ຂອງກອງທັບ ແລະ ປະຊາຊົນລາວບັນດາເຜົ່າຢ່າງລະອິດລະອຽວ, ບໍ່ຍອມຈຳນົນ ເພື່ອຕໍ່ຕ້ານຍຸດທະສາດສົງຄາມ, ຍາດໄດ້ໄຊຊະນະຢ່າງເນືອງນິດລຽນຕິດ ແລະ ໄດ້ຊຸກດັນໃຫ້ສົງຄາມອັນໂຫດຮ້າຍປ່າເຖື່ອນ ໃຫ້ນັບມື້ນັບກ້າວໄປສູ່ປະລາໄຊຢ່າງສິ້ນເຊີງ. ສະພາບການອັນສຸກງອມດັ່ງກ່າວ ໄດ້ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ແກ່ພາລະກິດປະຕິວັດ ກ້າວເດີນໄປສູ່ໄຊຊະນະຢ່າງບໍ່ຢຸດຢັ້ງ ແລະ ເປັນກາລະໂອກາດອັນເໝາະສົມທີ່ສຸດໃຫ້ແກ່ການປັບປຸງກໍ່ສ້າງກອງທັບປົດປ່ອຍປະຊາຊົນລາວໃຫ້ເຂັ້ມແຂງໃນທຸກດ້ານ ເພື່ອປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ແລະ ສືບຕໍ່ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນນັ້ນ, ການປັບປຸງກໍ່ສ້າງ ແລະ ການຂະຫຍາຍວຽກງານເສນາຮັກຂອງກອງທັບເຮົາ, ເວົ້າລວມເວົ້າສະເພາະໂຮງງານຜະລິດຢາ 104 ກອງທັບໃນເມື່ອກ່ອນ, ສະຖາບັນການຢາການແພດພື້ນເມືອງກອງທັບໃນປັດຈຸບັນ ກໍແມ່ນກົມກອງໜຶ່ງທີ່ນອນຢູ່ໃນເຫຼົ່າລົບເສນາຮັກ ທີ່ເປັນຈຸລັງປະກອບເຂົ້າອັນສຳຄັນ ແລະ ຈຳເປັນໃນການຄົ້ນຄວ້າວິທະຍາສາດ ການຜະລິດຢາສະໜອງຮັບໃຊ້ຄວາມຮຽກຮ້ອງຕ້ອງການໃນການນຳໃຊ້ຢາຫຼວງ ສົມທົບກັບການນຳໃຊ້ຢາພື້ນເມືອງເພື່ອປິ່ນປົວພະຍາດ, ບຳລຸງສຸຂະພາບໃຫ້ແກ່ພະນັກງານນັກຮົບ ແລະ ພໍ່ແມ່ປະຊາຊົນບັນດາເຜົ່າຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ມາຮອດປັດຈຸບັນນີ້, ສະຖາບັນການຢາການແພດພື້ນເມືອງກອງທັບ ແມ່ນທຽບເທົ່າກອງພັນໃຫຍ່, ມີແປດກອງພັນນ້ອຍຂຶ້ນກັບ ແລະ ມີສາມພະແນກການ. ໃນນັ້ນມີຫ້າກອງພັນນ້ອຍເຮັດໜ້າທີ່ວຽກງານວິຊາສະເພາະ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາໄດ້ເປັນເຈົ້າການນຳພາ, ຊີ້ນຳຢ່າງໃກ້ຊິດຕິດແທດຕໍ່ກັບບັນດາໜ້າວຽກງານທີ່ສຳຄັນ, ເປັນຕົ້ນແມ່ນ ສຸມໃສ່ການອົບຮົມ ແລະ ກໍ່ສ້າງກຳລັງທາງດ້ານການແພດໃນຊຸມປີຜ່ານມາ, ໂດຍໄດ້ຮັບການອະນຸມັດຈາກກະຊວງປ້ອງກັນປະເທດ ໃຫ້ດຳເນີນການເປີດໂຄງການການຮຽນການສອນລະບົບ 3 ປີ ຫຼັກສູດຊັ້ນສູງການຢາການແພດພື້ນເມືອງ. ໃນນີ້ໄດ້ເປັນເຈົ້າການຊອກແຫຼ່ງວັດຖຸດິບການປູກພືດເປັນຢາ ປະກອບມີຂີ້ໝິ່ນແນວພັນ, ຂີງດຳ ແລະ ວ່ານຊົນຕີນແດງ ແລະ ຢາພື້ນເມືອງຈາກທຳມະຊາດຄື ມຸ້ງກະຕ່າຍ, ເຄືອຕົດໝາ, ເຄືອກະຈາຍ, ເຄືອຄອມ. ໄປຄຽງຄູ່ກັນນີ້ ຍັງໄດ້ເຄື່ອນໄຫວສຳຫຼວດພືດເປັນຢາຢູ່ທົ່ວປະເທດ ປະກອບມີຫົກແຂວງຄື ແຂວງສະຫວັນນະເຂດ, ແຂວງສາລະວັນ, ແຂວງຈຳປາສັກ, ແຂວງເຊກອງ ແລະ ແຂວງວຽງຈັນ ເພື່ອມາປ້ອນເຂົ້າໂຮງງານຜະລິດເປັນຢາພື້ນເມືອງລາວ, ຮັບປະກັນໃຫ້ມີຄຸນນະພາບສູງ. ນັບຕັ້ງແຕ່ 2016 ເປັນຕົ້ນມານີ້ ຖືວ່າມາຮອດປັດຈຸບັນນີ້ແມ່ນ 10 ປີ 10 ປີເຕັມ. ເພາະສະນັ້ນແລ້ວ ພວກເຮົາໄດ້ເຄື່ອນໄຫວວຽກງານຕະຫຼອດໄລຍະ 10 ປີນີ້ ແມ່ນບົນພື້ນຖານ ແມ່ນອີງໃສ່ຄູ່ມືສຳຄັນ ທີ່ທາງກະຊວງປ້ອງກັນປະເທດໄດ້ອະນຸມັດ ເອີ້ນວ່າຂໍ້ຕົກລົງກະຊວງປ້ອງກັນປະເທດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຖາບັນ ສະບັບເລກທີ 4626 ທັບ ກປທ ລົງວັນທີ 30 ເດືອນ 11 2016 ຊຶ່ງຂໍ້ຕົກລົງດັ່ງກ່າວນີ້ໄດ້ກຳນົດລະອຽດກ່ຽວກັບທີ່ຕັ້ງ, ພາລະ, ບົດບາດ, ໜ້າທີ່, ຂອບເຂດສິດ ແລະ ນອກຈາກນັ້ນກໍໄດ້ກຳນົດໂຄງປະກອບການຈັດຕັ້ງ, ໂຄງປະກອບບຸກຄະລາກອນ ແລະ ກຳນົດແບບແຜນວິທີເຮັດວຽກ, ກຳນົດມາດຕາຕ່າງໆທີ່ເກາະພັນໃນການນຳພາຈັດຕັ້ງປະຕິບັດວຽກງານ. ສຳຄັນຕົ້ນຕໍແມ່ນເອີ້ນວ່າພວກເຮົານີ້ມີສີ່ໜ້າທີ່ໃຫຍ່ ຊຶ່ງວ່າໄດ້ລະບຸຢູ່ໃນຂໍ້ຕົກລົງດັ່ງກ່າວ. ໜ້າທີ່ທີໜຶ່ງແມ່ນໜ້າທີ່ການຄົ້ນຄວ້າວິທະຍາສາດ ແລະ ການພັດທະນາທາງດ້ານເຕັກນິກວິທະຍາສາດການຢາການແພດ ທັງພື້ນເມືອງ ແລະ ສາກົນ. ໜ້າທີ່ທີສອງແມ່ນເອີ້ນວ່າໜ້າທີ່ກໍ່ສ້າງກຳລັງ. ກໍ່ສ້າງກຳລັງນີ້ໝາຍເຖິງແມ່ນການອົບຮົມ ແລະ ການສ້າງນັກສຶກສາ ແລະ ຕົ້ນຕໍກໍແມ່ນສ້າງນັກສຶກສາເລື່ອງການຢາ ແລະ ການແພດ ໂດຍສະເພາະກໍເນັ້ນໃສ່ພື້ນເມືອງ, ແຕ່ໃນຫັ້ນກໍຈະມີທັງລະບົບສາກົນ ແລະ ໜ້າທີ່ທີສາມແມ່ນໜ້າທີ່ອະນຸລັກ. ໃນນັ້ນແມ່ນອະນຸລັກມັນມີສອງອັນ, ອະນຸລັກທີໜຶ່ງແມ່ນອະນຸລັກເພສັດຊັບພະຍາກອນທີ່ເປັນຢາ, ໝາຍເຖິງວ່າແມ່ນພືດ ສັດ ແລະ ແຮ່ທາດທີ່ເປັນຢາທີ່ມີຢູ່ໃນທຳມະຊາດ ແລະ ພວກເຮົາຈະເຮັດອະນຸລັກດ້ານນີ້. ແລະ ໜ້າທີ່ອະນຸລັກທີສອງແມ່ນອະນຸລັກພູມປັນຍາ, ໝາຍເຖິງວ່າພູມປັນຍາຊາວບ້ານ, ພູມປັນຍາພະນັກງານບຳນານ, ພະນັກງານອາວຸໂສ ທີ່ມີປະສົບການທາງດ້ານການນຳໃຊ້ຢາພື້ນເມືອງ, ນຳໃຊ້ເຕັກນິກການແພດພື້ນເມືອງໃນການປິ່ນປົວສຸຂະພາບ. ອັນນີ້ໜ້າທີ່ທີສາມ. ໜ້າທີ່ທີສີ່ ເອີ້ນວ່າໜ້າທີ່ການຜະລິດທຸລະກິດ ແລະ ການບໍລິການ. ໂຕນີ້ນີ້ເອີ້ນວ່າມັນເປັນໜ້າທີ່ປິ່ນອ້ອມ ເພື່ອເສີມສ້າງ ຫຼືວ່າຮັບປະກັນທາງດ້ານແຫຼ່ງລາຍຮັບ. ໂດຍສະເພາະການຜະລິດນີ້ກໍເນັ້ນໃສ່ເລື່ອງການໂຮງງານຜະລິດຢາ ຫຼືວ່າຜະລິດຢາ ແລະ ອຸປະກອນການແພດ. ທຸລະກິດນັ້ນແມ່ນເວົ້າເຖິງເລື່ອງການໂຄສະນາ ຈໍລະຈອນຈຳໜ່າຍ ນຳເຂົ້າສົ່ງອອກ ສະໜອງຜະລິດຕະພັນຕ່າງໆ ທາງດ້ານການຢາການແພດ ແລະ ນ້ຳຢາເຄມີຕ່າງໆ ໃຫ້ແກ່ກອງທັບ ແລະ ບໍລິການ ໝາຍເຖິງແມ່ນກວດເຊັກສຸຂະພາບດ້ວຍເຕັກນິກການຢາການແພດພື້ນເມືອງ, ກວດເຊັກ ແລະ ປິ່ນປົວດ້ວຍເຕັກນິກການຢາການແພດພື້ນເມືອງ. ແລະ ເຊັ່ນ ພວກເຮົາມີສີ່ໜ້າທີ່ໃຫຍ່ເນາະ. ຈາກສີ່ໜ້າທີ່ໃຫຍ່ນີ້ ແລະ ໃນພວກເຮົານີ້ກໍໄດ້ພາຍໃຕ້ຂໍ້ຕົກລົງຂອງກົມໃຫຍ່ເສນາທິການ ສະບັບເລກທີ 2514 ທັບ ກສນ ກົມໃຫຍ່ເສນາ ລົງວັນທີ 23 ເດືອນ 12 2016 ໄດ້ກຳນົດລະອຽດກ່ຽວກັບໂຄງປະກອບການຈັດຕັ້ງ, ໂຄງປະກອບບຸກຄະລາກອນ, ຕຳແໜ່ງງານ ແລະ ກຳລັງພົນ. ເຊັ່ນ ຈາກຂໍ້ຕົກລົງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ເສນາທິການນີ້ ເປັນຄູ່ມືສຳຄັນ, ເປັນບ່ອນອີງສຳຄັນໃຫ້ແກ່ພວກເຮົານີ້ມາຜັນຂະຫຍາຍ ເພື່ອນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະ ໂດຍອີງໃສ່ສີ່ໜ້າທີ່ໃຫຍ່ນັ້ນ ແລະ ພວກເຮົາປະຕິບັດຕາມໂຄງປະກອບການຈັດຕັ້ງທີ່ທາງກົມໃຫຍ່ເສນາ ກໍຄືກະຊວງປ້ອງກັນປະເທດໄດ້ອະນຸມັດ ໝາຍເຖິງວ່າພວກເຮົາຈະມີຢູ່ແປດກອງພັນນ້ອຍຂຶ້ນກັບ ໃນນັ້ນມີສາມພະແນກການປິ່ນອ້ອມ, ໜຶ່ງແມ່ນພະແນກການເມືອງ, ສອງພະແນກບໍລິຫານສັງລວມ ແລະ ສາມແມ່ນພະແນກພະລາທິການເຕັກນິກ. ສາມພະແນກການນີ້ແມ່ນປິ່ນອ້ອມ ເປັນຕົວເສີມສ້າງ ເປັນຕົວສະໜັບສະໜູນໃຫ້ແກ່ການເຮັດວຽກວິຊາສະເພາະ. ແລະ ວຽກວິຊາສະເພາະພວກເຮົານີ້ແມ່ນຈະມີຢູ່ຫ້າກົມກອງພັນນ້ອຍທຽບເທົ່າທີ່ຂຶ້ນກັບ. ທີໜຶ່ງແມ່ນຕົ້ນຕໍທີ່ສຸດແມ່ນສູນຄົ້ນຄວ້າວິທະຍາສາດ ແລະ ການພັດທະນາທາງດ້ານວຽກງານການຢາການແພດ ເອີ້ນວ່າສູນຄົ້ນຄວ້າວິທະຍາສາດການຢາການແພດ 104 ກອງທັບ. ອັນນີ້ໂຄງປະກອບທີໜຶ່ງ ທີ່ເປັນເຮັດໜ້າທີ່ວິຊາສະເພາະ ນອກຈາກສາມພະແນກການປິ່ນອ້ອມ. ລະທີສອງແມ່ນພວກເຮົາຈະມີສູນປູກພືດລ້ຽງສັດເປັນຢາ ເຮັດໜ້າທີ່ເລື່ອງການອະນຸລັກການປູກ ແລະ ເຮັດໃຫ້ການຜະລິດທີ່ມີສີຂຽວຍືນຍົງ. ທີສາມ ແມ່ນພວກເຮົາມີໂຮງງານຜະລິດຢາ ໂຮງງານຜະລິດຢາ ໂດຍສະເພາະແມ່ນຜະລິດຢາພື້ນເມືອງ ແລະ ຜະລິດຕະພັນເສີມສຸຂະພາບ ແລະ ທີສີ່ ແມ່ນພວກເຮົາຈະມີເອີ້ນວ່າໂຮງໝໍພື້ນເມືອງ 104 ໂຮງໝໍ ໂຮງໝໍພື້ນເມືອງ ເຮັດໜ້າທີ່ເລື່ອງການກວດບົ່ງມະຕິ ແລະ ປິ່ນປົວໂດຍເຕັກນິກການຢາການແພດພື້ນເມືອງ ແລະ ທີຫ້າ ເອີ້ນວ່າມີສູນສະໜອງຈຳໜ່າຍຢາ ແລະ ອຸປະກອນການແພດ. ໂຕນີ້ສູນສະໜອງຈຳໜ່າຍຢານີ້ແມ່ນຕົ້ນຕໍແມ່ນເຮັດວຽກງານໂຄສະນາ ຈໍລະຈອນຈຳໜ່າຍ ແລະ ບົນພື້ນຖານປັດຈຸບັນແມ່ນອີງໃສ່ບໍລິສັດການຢາເປັນໂຕທີ່ຂັບເຄື່ອນ ໃຫ້ທາງວຽກງານສູນສະໜອງນີ້ເຄື່ອນໄຫວໄດ້ ແມ່ນນຳໃຊ້ບໍລິສັດການຢາ. ບໍລິສັດການຢາຈະມີລະບຽບການຂອງເພິ່ນທີ່ຂຶ້ນໂດຍກົງກັບກົມອາຫານ ແລະ ຢາ ກະຊວງສາທາ ທາງດ້ານວິຊາການ ທາງດ້ານລະບຽບການ ທາງດ້ານນິຕິກຳຕ່າງໆ ແລະ ສາມາດນຳເຂົ້າສົ່ງອອກຜະລິດຕະພັນຕ່າງໆ ເພື່ອທາງດ້ານການແພດການຢານີ້ມາໂຄສະນາຈຳໜ່າຍ ແລະ ອັນນີ້ເອີ້ນວ່າເປັນພະແນກການຕົ້ນຕໍ. ເຈົ້າ. ສູນ ໂຮງງານ ໂຮງໝໍ ອັນນີ້ແມ່ນເອີ້ນວ່າເປັນອົງປະກອບ. ອັນນີ້ໃນປັດຈຸບັນຕະຫຼອດໄລຍະ 2016 ຈົນຮອດ 2025 ຖືວ່າພວກເຮົານີ້ແມ່ນໄດ້ເຮັດຄົບຖ້ວນມີສາມໜ້າທີ່ ແລະ ໜ້າທີ່ທີສີ່ແມ່ນພວກເຮົາພຽງແຕ່ເຮັດການອົບຮົມ ວຽກງານກໍ່ສ້າງ ອົບຮົມ ແລະ ກໍ່ສ້າງກຳລັງທາງດ້ານການຢາການແພດ ແມ່ນເຮົາຫາເຮັດແຕ່ອົບຮົມ ແລະ ມາຮອດປີ 2026 ພວກເຮົາໄດ້ລິເລີ່ມ ແລະ ກໍໄດ້ຮັບອະນຸມັດຈາກກະຊວງປ້ອງກັນປະເທດ ໃຫ້ດຳເນີນການເປີດໂຄງການການຮຽນການສອນ ໝາຍເຖິງວ່າລະບົບຫຼັກສູດຊັ້ນສູງການຢາການແພດພື້ນເມືອງ ແລະ ຮຽນ 3 ປີ ແລະ ມາຮອດປີ 2026 ນີ້ກໍເປັນປີທຳອິດທີ່ພວກເຮົາໄດ້ຮັບອະນຸມັດ ແລະ ມີນັກສຶກສາ 40 ກວ່າສະຫາຍ ແຕ່ວ່າໄດ້ຄົບຖ້ວນ ແລະ ກໍປັດຈຸບັນນີ້ແມ່ນພວກເຮົາໄດ້ເລີ່ມຮຽນແລ້ວ ມາໄດ້ 1 ປີແລ້ວເນາະ ເອີ້ນວ່າ 2526 ແມ່ນເຮົາໄດ້ຮຽນແລ້ວ. ອັນນີ້ແມ່ນເອີ້ນວ່າໜ້າທີ່ ແລະ ອົງປະກອບສຳຄັນຂອງທາງສະຖາບັນ. ການຄົ້ນຄວ້າສູດຕຳລາຜະລິດຕະພັນຢາໃໝ່ ໄດ້ນຳໃຊ້ລະບົບເຕັກນິກວິທະຍາສາດທີ່ທັນສະໄໝ ແລະ ປັບປຸງສູດຕຳລາເກົ່າທີ່ມີແລ້ວໃຫ້ມີຄຸນນະພາບສູງ, ຮັບປະກັນການປິ່ນປົວຄົນເຈັບໃຫ້ຫາຍດີ. ໃນນັ້ນໄດ້ສຳເລັດການຄົ້ນຄວ້າສູດຕຳລາຜະລິດຢາພື້ນເມືອງໄດ້ສີ່ລາຍການ, ສຳເລັດເຮັດບົດວິທະຍາສາດສາມຫົວບົດ, ປັບປຸງບົດຄົ້ນຄວ້າວິທະຍາສາດສອງຫົວບົດ. ວຽກງານການຮຽນການສອນໄດ້ສຳເລັດສ້າງຫຼັກສູດລະບົບຊັ້ນສູງ 3 ປີ ທັງໝົດສາມຫຼັກສູດ, ປະກອບມີການຢາພື້ນເມືອງ, ວິທະຍາສາດເພສັດກຳ, ບໍລິບານສາດເພສັດກຳສຳເລັດ, ການສ້າງສູດຕຳລາການຮຽນການສອນ 10 ວິຊາ. ຫຼັງຈາກທີ່ວ່າໄດ້ຮັບທິດຊີ້ນຳຈາກຄະນະພັກຄະນະບັນຊາ, ພວກເຮົາກໍໄດ້ເອົາທາງວຽກງານຄົ້ນຄວ້າວິທະຍາສາດນີ້ເປັນບ່ອນອີງໃນການຈັດຕັ້ງປະຕິບັດລົງການເຄື່ອນໄຫວຕົວຈິງວຽກງານຫັ້ນ. ຢູ່ໃນສູນຄົ້ນຄວ້າວິທະຍາສາດພວກເຮົາຫຼັກໆເລີຍກໍມີຢູ່ສາມໜ້າທີ່ໃຫຍ່. ໜ້າທີ່ໃຫຍ່ທີໜຶ່ງກໍແມ່ນໜ້າທີ່ການຄົ້ນຄວ້າວິທະຍາສາດ ແລະ ພັດທະນາ. ພວກເຮົານີ້ໄດ້ເອົາໃຈໃສ່ ສຸມໃສ່ວຽກງານການຄົ້ນຄວ້າວິທະຍາສາດ, ຍົກລະດັບການຄົ້ນຄວ້າວິທະຍາສາດດ້ານພືດເປັນຢາ, ບໍ່ວ່າຊິເປັນການສະກັດຖອດຮີດ ຫຼື ການຖອດຮີດເອົາສານສຳຄັນຂອງຕົວຢາສຳຄັນໃນພືດເປັນຢາຫັ້ນ ເອົາເຂົ້າມານຳໃຊ້ໃນຕົວຈິງ. ຫຼັງຈາກນັ້ນກໍພັດທະນາເປັນຜະລິດຕະພັນ, ສູດຕຳລາຢາເປັນຜະລິດຕະພັນ ເພື່ອຮັບໃຊ້ອອກສູ່ສັງຄົມຕາມຄວາມຕ້ອງການຕົວຈິງເນາະ. ຄືໜ້າທີ່ທີສອງກໍແມ່ນໜ້າທີ່ການອະນຸລັກ ແລະ ພູມປັນຍາ. ໃນການອະນຸລັກຂອງພວກເຮົາ, ພວກເຮົາກໍໄດ້ສ້າງສວນຕົ້ນໄມ້ເປັນຢາຢູ່ທາງຫ້ວຍເດື່ອ ທາງແຂວງວຽງຈັນຫັ້ນ. ດ້ານພູມປັນຍາກໍແມ່ນໃນໄລຍະທີ່ພວກເຮົາລົງໄປເກັບກຳຂໍ້ມູນກ່ຽວກັບຢາພື້ນເມືອງຢູ່ໃນບັນດາແຂວງ, ພວກເຮົາກໍໄດ້ໄປສຳພາດໝໍຢາພື້ນເມືອງ ກ່ຽວກັບການນຳໃຊ້ຢາພື້ນເມືອງຫັ້ນ ແລ້ວພວກເຮົາກໍໄດ້ມີການສັງລວມບັນທຶກ ເພື່ອບໍ່ໃຫ້ພູມປັນຍາ ຫຼືວ່າສູດຕຳລາຢາມັນສູນຫາຍ. ໜ້າທີ່ທີສາມກໍແມ່ນໜ້າທີ່ການອົບຮົມ ແລະ ການກໍ່ສ້າງພະນັກງານ. ໃນການອົບຮົມການກໍ່ສ້າງພະນັກງານນີ້ ພວກເຮົາກໍໃຫ້ຄວາມສຳຄັນຫຼາຍ. ຕໍ່ການອົບຮົມເພື່ອຍົກລະດັບການຄົ້ນຄວ້າວິທະຍາສາດໃຫ້ທັນສະໄໝ, ໃຫ້ທ່ວງທັນກັບສາກົນ. ແລະ ນອກຈາກນັ້ນ ພວກເຮົາກໍຍັງມີໂຮງຮຽນການຢາພື້ນເມືອງ ເພື່ອເປັນບ່ອນບົ່ມສອນພະນັກງານການຢາພື້ນເມືອງ ເອົາມາພັດທະນາກົມກອງເຮົາ ກໍຄືຮັບໃຊ້ໃນກອງທັບ ແລະ ສັງຄົມ. ໃນປັດຈຸບັນນີ້ເນາະ ຢູ່ສູນຄົ້ນຄວ້າຂອງເຮົາຫັ້ນແມ່ນຈະມີການຄົ້ນຄວ້າທາງດ້ານວິທະຍາສາດຫຼາຍຮູບແບບເນາະ, ບໍ່ວ່າຈະເປັນທາງດ້ານການກວດກາທາງດ້ານຄຸນນະພາບຂອງປະລິມານຢາພື້ນເມືອງຕ່າງໆເນາະ, ເຊິ່ງປັດຈຸບັນນີ້ເຮົາມີການຄົ້ນຄວ້າທາງດ້ານວິທະຍາສາດກ່ຽວກັບອັນໂດດເດັ່ນເນາະ, ມັນກໍຈະມີເວົ້າເລື່ອງການວິໄຈປະລິມານເນາະ ສານທີ່ສຳຄັນຢູ່ໃນຕົ້ນໄມ້ເປັນຢາ. ໂດຍສະເພາະແມ່ນທີ່ຜ່ານມາມີສານທີ່ພົບທີ່ສຳຄັນແມ່ນກໍມີຕົ້ນຢາຫົວ, ຊຶ່ງເຮົາມີການວິໄຈ ແລ້ວກໍໄດ້ຂຶ້ນ ເຂົາເອີ້ນວ່າລາຍງານເປັນບົດວິທະຍາສາດ, ແລ້ວກໍຈະມີການຄົ້ນຄວ້າອື່ນໆອີກເນາະ, ເຊິ່ງຢູ່ໃນນີ້ເຮົາຈະມີການນຳໃຊ້ເລື່ອງເຕັກນິກທີ່ທັນສະໄໝ, ໂດຍກໍແມ່ນຂັ້ນເທິງເນາະ ເປັນຜູ້ທີ່ວ່າສະໜອງທາງດ້ານອຸປະກອນ ບັນດາເຄື່ອງຈັກຕ່າງໆ ທີ່ວ່ານຳໃຊ້ໃນຫ້ອງແລັບເຮົາເນາະ, ວຽກງານການຄົ້ນຄວ້າ. ເຊິ່ງປັດຈຸບັນເຮົາກໍຈະມີຫົວຂໍ້ບົດຕ່າງໆເນາະ ທີ່ວ່າໄດ້ເຂົ້າຮ່ວມກອງປະຊຸມທາງດ້ານວິທະຍາສາດ, ບໍ່ວ່າຈະຢູ່ກົມເສນາຮັກ, ກົມໃຍພາລາ ຫຼືວ່າຢູ່ບ່ອນສະຖາບັນອື່ນໆເນາະ. ເຊິ່ງປັດຈຸບັນນີ້ເຮົາກໍກຳລັງມີການສຶກສາເນາະ ຫົວຂໍ້ຕົ້ນໄມ້ເປັນຢາ, ເຊິ່ງໃນບັນດາຕ່າງໆເນາະ ຢູ່ວ່າວຽກທີ່ຫຼັກໆຂອງເຮົາເນາະ ເປັນວຽກຈຸດສຳຄັນໃນການຄົ້ນຄວ້າວິທະຍາສາດ. ສະນັ້ນ ທີ່ຜ່ານມາກໍຈະມີເວົ້າເລື່ອງການທົດລອງໃຊ້ສັດກໍດີເນາະ ແລ້ວກໍເລື່ອງການທົດລອງທາງດ້ານຄລີນິໂຄ ແລະ ອີກອັນໜຶ່ງກໍຄືແມ່ນຈະເປັນການວິໄຈທາງດ້ານຄຸນນະພາບ ເພື່ອຢັ້ງຢືນວ່າປະລິມານທີ່ວ່າມີຢູ່ໃນຕົ້ນໄມ້ເປັນຢາທີ່ເຮົານຳໃຊ້ຫັ້ນ ມັນໄດ້ມາດຕະຖານ, ມີປະລິມານທີ່ເໝາະສົມເນາະ ເພື່ອຄວາມປອດໄພໃນການຜະລິດຢາຕ່າງໆເນາະ. ເພາະວ່າທາງເຮົາເອງກໍຈະໄດ້ປະສານກັບທາງໂຮງງານ ເພື່ອມັນຫຍັງ ເປັນການວິໄຈປະລິມານຕ່າງໆ ເພື່ອໃຫ້ຂໍ້ມູນເນາະທີ່ຖືກຕ້ອງ ແລ້ວກໍມີຄວາມປອດໄພໃຫ້ກັບຄົນເຈັບ ຫຼືວ່າຜູ້ທີ່ວ່າຊົມໃຊ້ບັນດາຕົ້ນໄມ້ທີ່ເປັນຢາເນາະ. ສະນັ້ນຢູ່ໃນນີ້ເຮົາກໍຈະມີການກວດທາງດ້ານທັນສະໄໝ ກໍຈະມີເຄື່ອງກວດດ້ວຍ HPLC ເນາະ ຫຼືເຂົາຮ້ອງວ່າ High Performance ແລະ Liquid Chromatography ແລ້ວກໍຈະມີການໃຊ້ UV Spectro ເນາະ ໃນການກວດສະແກນເນາະ ບັນດາພືດທີ່ເປັນຢາຕ່າງໆເນາະ. ສະນັ້ນກໍເຫັນໄດ້ວ່າ ເຊິ່ງປັດຈຸບັນນີ້ເນາະ ເວົ້າເລື່ອງຄວາມທີ່ວ່າມັນຍັງມີຂໍ້ຫຍຸ້ງຍາກບາງອັນເນາະ, ຂໍ້ສະດວກກໍຄືຂັ້ນເທິງມີການສະໜັບສະໜູນທຸກປີເນາະ ໃນການເຮັດການຄົ້ນຄວ້າວິທະຍາສາດ, ບໍ່ວ່າທາງດ້ານງົບປະມານ ຫຼືວ່າສະໜອງບັນດາເຄື່ອງຈັກທີ່ທັນສະໄໝໃຫ້ເນາະ. ວຽກງານການຜະລິດຢາ ແລະ ອຸປະກອນການແພດ ແມ່ນໄດ້ຈັດຕັ້ງປະຕິບັດຕາມແຜນການ ກໍຄືການນຳພາຊີ້ນຳຂອງຄະນະພັກຄະນະບັນຊາ, ໂດຍສະເພາະແມ່ນໄດ້ສະໜອງຢາອຸປະກອນການແພດໃຫ້ກອງທັບ, ໂຄສະນາຈຳໜ່າຍຜະລິດຕະພັນ ຮ່ວມມືກັບບັນດາບໍລິສັດ ແລະ ບັນດາກົມກອງ. ໃນນີ້ໄດ້ຜະລິດຢາເຄື່ອງດື່ມ, ໂດຍສະເພາະແມ່ນຢານ້ຳຈຳນວນສີ່ລາຍການ ມີຄື ຢາຄັນເສັ້ນພື້ນເມືອງ RSR, ຟິວສະນິນ, ແຄວໂຢ ແລະ ຢາດີໄອ. ປີໜຶ່ງສາມາດຜະລິດໄດ້ຈຳນວນ 803 ຂວດ, ຢາເມັດສີ່ລາຍການຄື ຢາແບັກເບີລິນ, ເສີມໄຊຫຼວງ, ກາມິນ ແລະ ກາຫົກຕົ້ນ ຈຳນວນ 435,180 ເມັດ, ຢາແຄບຊູນສາມລາຍການ, ຢາກາແລນ, ຢາດີລຸງຂາວ 1,145,900 ແຄບຊູນ, ລູກກອນເສີມໄຊຫຼວງໜຶ່ງລາຍການ 103 ລູກ, ເຫຼົ້າຢາເສີມໄຊຫຼວງໜຶ່ງລາຍການ 14,376 ແກ້ວ. ອັນວຽກຫຼັກໆຂອງສູນສະໜອງຈຳໜ່າຍອຸປະກອນການແພດຂອງຈຸເຮົານີ້ແມ່ນມີສາມໜ້າທີ່ໃຫຍ່ເນາະ. ໜຶ່ງຄືການສະໜອງຢາອຸປະກອນການແພດໃຫ້ແກ່ກອງທັບ. ສອງມາກໍຄືການຄຸ້ມຄອງບໍລິຫານ ໂຄສະນາຈຳໜ່າຍຢາ ພ້ອມດ້ວຍເຂົ້າຮ່ວມປະມູນວຽກງານໃນບັນດາກົມເສນາຮັກ ແລະ ບັນດາວຽກງານປະມູນຕ່າງໆ. ສາມມາລະແມ່ນພົວພັນຮ່ວມມືທຸລະກິດກັບຄູ່ຮ່ວມພາຍໃນ ແລະ ພາຍນອກ. ຕົວຢ່າງພາຍໃນຄືໂຮງງານຜະລິດຢາ 104 ແລະກະໂຮງໝໍຢາພື້ນເມືອງ ແລະ ສຸກສາລາ ສູນ ປູກພືດເປັນຢາ ເປັນຕົ້ນ. ພວກອຸປະກອນການແພດນີ້ອີງຕາມການສະເໜີຂອງແຕ່ລະບັນດາກົມກອງໂຮງໝໍ, ພວກເຮົາຈະເຮັດເປັນລາຍການເຂົ້າຮ່ວມປະມູນ ສະເໜີໃຫ້ເພິ່ນ ສະໜອງໃຫ້ເພິ່ນເນາະ. ຕົວຢາຕ່າງໆແມ່ນເຮົາເນັ້ນໃສ່ກ່ຽວກັບຢາພື້ນເມືອງເປັນຫຼັກເນາະ. ສ່ວນຫຼາຍຈະແມ່ນໃຫ້ທາງກອງທັບເຮົາ ແລະກະຮ້ານຂາຍຢາທົ່ວໄປ ແລະກະປະຊາຊົນທົ່ວໄປທີ່ວ່າມາຮັບຊື້ຢູ່ໜ້າຮ້ານຂອງຈຸເຮົາຫັ້ນ. ວຽກງານບໍລິການສຸຂະພາບໂຮງໝໍພື້ນເມືອງ ຫຼື ໂຮງໝໍ 10 ຕຽງ ຢູ່ໃນສະຖາບັນການຢາການແພດພື້ນເມືອງກອງທັບ ແມ່ນໄດ້ຈັດຕັ້ງປະຕິບັດບໍລິການດ້ວຍຄວາມຮັບຜິດຊອບສູງ. ໄລຍະຜ່ານມາມີຄົນເຈັບມາໃຊ້ບໍລິການຈຳນວນ 818 ກໍລະນີ, ສະເພາະແຕ່ເດືອນມັງກອນຫາເດືອນກັນຍາປີ 2025. ໃນສະເພາະປີ 2026 ນີ້ ແມ່ນໄດ້ບໍລິການຄົນເຈັບຫຼາຍພໍສົມຄວນ ໃນການປິ່ນປົວສຸຂະພາບແບບພື້ນເມືອງລາວ. ນັ້ນແມ່ນໝາກຜົນຂອງການນຳພາຊີ້ນຳຂອງຄະນະພັກ, ຄະນະບັນຊາສະຖາບັນການຢາການແພດພື້ນເມືອງກອງທັບ, ເຫັນໄດ້ວ່າມີຜົນສຳເລັດຫຼາຍດ້ານພໍສົມຄວນ, ໂດຍສະເພາະແມ່ນຕໍ່ໜ້າທີ່ການເມືອງຂອງຕົນ, ເຮັດໃຫ້ສະຖາບັນການຢາການແພດພື້ນເມືອງກອງທັບ ສ້າງໄດ້ຜະລິດຕະພັນຂອງຕົນເພີ່ມຂຶ້ນເລື້ອຍໆ, ສ້າງໃຫ້ສັງຄົມໄດ້ຮັບຮູ້ຕໍ່ຜະລິດຕະພັນອັນໃໝ່ໆຂອງຕົນຢ່າງກວ້າງຂວາງ.